ອນຫຼວງໃນຊ່ວງລັອກດາວ. ລັອກດາວຍັງສ່ຳນີ້ ຍັງມີຄົນສັນຈອນຢູ່. ຄັນປິດເບິດຄືເມືອງຈີນນີ້ ຊິບໍ່ມີພະຍາດເນາະ. ເຂົາເຈົ້າບໍ່ໃຫ້ເຂົ້າມາເລີຍ. ທາງໜ້າກໍມີປ້ອມ ປ້ອມ ແຕ່ວ່າບໍ່ມີຕຳຫຼວດ ແຕ່ວ່າເຂົາກໍດັກບໍ່ໃຫ້ມາທາງໂຮງໝໍ 150 ຕຽງ. ຜູ້ໃດຈະມາທາງນີ້ບໍ່ໄດ້ເນາະ ມັນກໍຈະມີດ່ານ ດ່ານທາງນີ້ເນາະ ແມ່ນບໍ່ໃຫ້ສັນຈອນເລີຍ. ທາງໂຮງໝໍ ທຸກສາມແຍກ ຫຼືວ່າສອງແຍກ ສາມແຍກ ກໍຊິມີທັງ ປກສ ແລ້ວກໍ ປກສ ຕຳຫຼວດເນາະ. ມັນກໍລັດດີນະ. ບັນຍາກາດລັອກດາວ ແຕ່ວ່າກໍຍັງມີລົດສັນຈອນໄປມາຫຼາຍພໍສົມຄວນ. ລັອກດາວປີກາຍນີ້ຍັງລົດບໍ່ຫຼາຍປານນີ້ ປີນີ້ນີ້ຄືວ່າຫຼາຍແທ້ ຄົນເພິ່ນແຮ່ງຕິດເພີ່ມ. ມຊ ກໍງຽບເຫງົາ ແຕ່ວ່າຍັງຮ້ານຄ້າຍັງເປີດຫຼາຍຮ້ານຢູ່. ບ່ອນກົດເງິນ ຫຼືວ່າມາຝາກເຄື່ອງກໍພິລຶກ. ຢູ່ນີ້ຫ້າມຜ່ານພີ່ນ້ອງ ຫ້າມຜ່ານ ຜ່ານບໍ່ໄດ້ເລີຍ ຜ່ານບໍ່ໄດ້ເລີຍຕົວນີ້ ຕຳຫຼວດ. ມຊ ງຽບເຫງົາ.